ມື້ແຕ່ລະວັນເນາະ ຫຼັງຈາກກິນເຂົ້າແລ້ວກະກຽມອອກໜ້າງານ ພັກຜ່ອນໜ້ອຍໜຶ່ງ ພັກທ່ຽງ ກຽມພ້ອມລົງໜ້າງານ. ນີ້ກະຕອນບ່າຍເນາະ ໂອ້ ຢາກນອນ ກິນເຂົ້າອີ່ມລະ ກະມີລົດປະຈຳອອບຟິດເນາະ ຄົນລະຄັນ ກວດໜ້າງານ ກຽມໄປລົງໃນບໍ່ ກວດຜູ້ຮັບເໝົາ. ໂຮງໄຟຟ້າຫົງສາ ສາມປ່ອງ ສາມຢູນິດ ໂຮງໄຟຟ້າຖ່ານຫີນ. ເສັ້ນທາງລົງບໍ່ເນາະ ກະເປັນສະພາບລຸກລັງເນາະ ເສັ້ນທາງດີບໍ່ນີ້ ເສັ້ນທາງໃນເມືອງ. ແລ້ວກະຫຼັງຄາທີ່ເຫັນນັ້ນກະເປັນພວກກອງສະຕັອກຖ່ານເນາະ ເພື່ອລຳລຽງໃຫ້ກັບໂຮງໄຟຟ້າ. ນີ້ກະເປັນບໍລິເວນຈຸດຊົມວິວເນາະ ຂອງບໍ່ເມືອງຫົງສາເນາະ ກ່ອນທີ່ຈະລົງບໍ່ ຫຼັງຈາກນັ້ນກະລົດລະດັບລົງເລື້ອຍໆ. ອັນນີ້ກະເປັນຄັດເຊີງານດິນເນາະ ເຮົາກະລຳລຽງພວກດິນອີ່ຫຍັງກະມາເທ ເທລະບົບຄັດເຊີເນາະ ຄັດເຊີກະທຳການຍ່ອຍດິນໃຫ້ເປັນນ້ອຍໆເນາະ ເພື່ອຈະລຳລຽງສູ່ສາຍພານ. ນີ້ກະມີພວກລົດບັນທຸກຫຼາຍຂະໜາດເນາະ ບໍ່ວ່າຈະເປັນ 12 ລໍ້ ລົດຂະໜາດ 105 ຕັນເນາະ ກະເປັນ ນີ້ກະທຳການເຮັດວຽກຢູ່. ນີ້ເຮົາກະເລີ່ມລົງໄຕ່ລະດັບລົງມາໃນບໍ່ທີ່ລະດັບທີ່ຕ່ຳລົງເນາະ ຕ່ຳລົງກະຍິ່ງມີຖ່ານຫີນເລີ່ມຫຼາຍເນາະ ດິນກະເລີ່ມໜ້ອຍນະ. ສະພາບໜ້າງານກະມີຄວາມຫຼາກຫຼາຍເນາະ ເພາະວ່າຍິ່ງຫຍຸ້ງຍາກເນາະ ຍິ່ງຕ່ຳຍິ່ງຂຸດຍາກ. ອັນນີ້ກະເປັນ ເຫັນລິ້ວດຳໆ ດຳໆ ກະໜ້າຈະແມ່ນຖ່ານຫີນເນາະ ແລ້ວກະມີດິນປະສົມ. ເຮົາຈະທຳການປອກດິນອອກເພື່ອຈະໄດ້ຖ່ານ. ໂຕນີ້ກະສະພາບໜ້າງານທີ່ວ່າເລິກລົງໄປໃນບໍ່ເນາະ ກໍສະພາບກະທາງທໍລະນີກະຄ່ອນຂ້າງຊັບຊ້ອນເນາະ ປະສົມທັງດິນທັງຖ່ານເນາະ. ອັນນີ້ກະລົດແບັກໂຮທຳການຂຸດ ນີ້ກະຂຸດເພື່ອເປີດຖ່ານເນາະ ເປີດດິນ ເປີດດິນເພື່ອຈະໄດ້ຖ່ານເນາະ. ອັນນີ້ດິນກະເປັນສີຂາວ ຖ່ານຫີນກະເປັນສີດຳເນາະ. ອັນນີ້ກະລຳລຽງໃສ່ລົດບັນທຸກເພື່ອຂົນໄປຍັງຄັດເຊີ ຄັດເຊີ ເຄື່ອງຄັດເຊີເປັນທີ່ວ່າເຄື່ອງຍ່ອຍດິນເນາະ. ອັນນີ້ກະລັກສະນະທາງທໍລະນີທາງຂອງເມືອງຫົງສາເຮົາ ເຫັນຄ່າວໆກະປະມານນີ້. ອັນນີ້ກອງທີ່ຂຸດຢູ່ທີ່ເຫັນນີ້ກະເປັນກອງສະຕັອກເນາະ ສະຕັອກຖ່ານໃນຊ່ວງລະດູຝົນ ທີ່ເຮົາບໍ່ສາມາດສົ່ງຖ່ານຫີນໄດ້ເນາະ. ຖ້າເກີດວ່າຝົນຕົກຕໍ່ເນື່ອງ ເຮົາກະບໍ່ສາມາດສົ່ງໄດ້ ເຮົາກະທຳການສົ່ງສະຕັອກໄປຍັງຄັດເຊີ. ອັນນີ້ບໍລິເວນທີ່ວ່າຄັດເຊີຮັບຖ່ານຫີນເນາະ ທີ່ຈະເທເຄື່ອງບົດໃຫ້ມັນຍ່ອຍລະອຽດ ແລ້ວກະລຳລຽງສູ່ລະບົບສາຍພານຂຶ້ນໄປລານກອງເນາະ. ທີ່ເຮົາເຫັນກະເປັນລະບົບສາຍພານເປັນຍາວໆ ແລ້ວກະຈະມີລະບົບຊ້ຳນ້ຳເນາະ ເປັນອ່າງນ້ຳທີ່ວ່າຝົນຕົກທັງເບິດນະ ນ້ຳຈະມາລວມຕົວກັນຢູ່ນີ້ ເຮົາກະຈະມາດູດຢູ່ຈຸດດຽວເນາະ ເພື່ອງ່າຍແກ່ການຈັດການໜ້າງານບໍ່ໃຫ້ນ້ຳຖ້ວມໃນບໍ່ເນາະ. ກໍສັງເກດໄດ້ວ່າບໍ່ເຮົານີ້ກະມີເຄື່ອງຈັກກະແຈກກະຈາຍເນາະ ເພື່ອທຳການປອກຫີນ ແລ້ວກະປອກດິນ ແລ້ວກະປອກຖ່ານເນາະ. ກະກວ້າງເນາະ ລັກສະນະບໍ່ຖ່ານຫີນຂອງເມືອງຫົງສາ. ອັນນີ້ກະເຄື່ອງຈັກທີ່ວ່າທຳງານຢູ່ ກະມີຄວາມອັນຕະລາຍເນາະ. ເບິ່ງລັກສະນະໜ້າງານ ເປັນພື້ນທີ່ສະໂລບທີ່ພັງທະລາຍເນາະ. ອັນນີ້ກະລະມັດລະວັງເນາະ ເວລາເຂົ້າໃກ້ ການເປີດໜ້າດິນເນາະ. ໜ້າດິນກະໃສ່ລົດບັນທຸກ ຫຼັງຈາກນັ້ນລົດບັນທຸກກໍທຳການລຳລຽງດິນ ເອົາໄປເທຍັງຄັດເຊີ ເຄື່ອງຄັດເຊີ ເອີ້ນວ່າເຄື່ອງໂມ້ດິນເນາະ ຍ່ອຍຂະໜາດດິນໃຫ້ໄດ້ປະມານ 30 ເຊັນ ຊັງຕີແມັດ. ຫຼັງຈາກນັ້ນກະສົ່ງສາຍພານດິນ ເພື່ອລຳລຽງໄປຍັງຈຸດຖິ້ມດິນເນາະ ຈະມີເຄື່ອງໂກຍດິນ ທີ່ທຳການເປີດດິນ. ທີ່ເຮົາເຫັນຢູ່ດຳໆນີ້ກະແມ່ນພວກຖ່ານຫີນເນາະ ຖ່ານຫີນລິກໄນ ທີ່ເຮົານຳມາຜະລິດກະແສໄຟຟ້າເນາະ. ສາມປ່ອງທີ່ເຮົາເຫັນກະຄືໂຮງໄຟຟ້າຖ່ານຫີນ ຖ່ານຫີນລິກໄນ ຄ່າຄຸນນະພາບກະປະມານ 2400 2500 ກິໂລແຄລໍຣີເນາະ ຕໍ່ກິໂລກຣາມເນາະ. ທີ່ເຮົາເຫັນດຳໆ ມັນກະແມ່ນລິ້ວຖ່ານຫີນເນາະ ຈະທຳການເປີດໜ້າດິນ. ທີ່ເມືອງລັກສະນະແບບນີ້ເຂົາເອີ້ນວ່າ open pit ເນາະ ເປັນຂັ້ນຄັນໄດລົງມາເນາະ ແຕ່ບໍ່ແມ່ນເມືອງໃຕ້ດິນເນາະ. ໂຕນີ້ກໍມີຄວາມປອດໄພສູງເນາະ ຈະມີການເປີດໜ້າດິນອອກທັງໝົດເພື່ອຈະໄດ້ເນາະ. ອັນນີ້ລັກສະນະກໍປະມານ ອ້ອມຮອບດ້ວຍພູເຂົາເນາະ ລັກສະນະເປັນແອ່ງກະທະເນາະ. ອັນນີ້ວິວຊ່ວງລະດູຝົນເນາະ ກໍ ໂອ້ ບັນຍາກາດດີເນາະ ລົມພັດ ຈະມີຝົນຕົກມາ ບາງມື້ກໍຝົນຕົກຕໍ່ເນື່ອງ ມື້ໃດໂຊກດີແດ່ກໍຝົນຕົກ ເຄຍໜ້າງານກໍໄດ້ເຮັດວຽກ. ຖ້າຝົນຕົກທັງມື້ກໍບໍ່ໄດ້ເຮັດວຽກນະ. ອັນນີ້ຝົນຕົກເຄິ່ງວັນກໍສາມາດໃຫ້ແດດອອກ ແລ້ວກໍທຳການເຄຍໜ້າງານ ກໍສາມາດທຳງານເຮັດວຽກໄດ້ເນາະ. ນີ້ກໍປະມານນີ້ນະ ມີລົດບັນທຸກຫຼາຍຫຼາຍ ທີ່ແລ່ນກັນໄປກັນມາ ສວນກັນໄປກັນມານີ້ ມີພະນັກງານຫຼາຍຮ້ອຍຫຼາຍພັນຊີວິດມາເຮັດວຽກອັນນີ້. ນີ້ກໍທຳການຂຸດດິນເນາະ ເພື່ອມາເທຍັງຄັດເຊີເນາະ. ຄັດເຊີກໍເອີ້ນວ່າເຄື່ອງໂມ່ດິນເນາະ. ມີສາມຄັດເຊີ ລົດລຳລຽງດິນກໍຈະມາເທດິນເນາະ ບໍລິເວນນີ້. ອັນນີ້ກໍທີ່ກຳລັງມານີ້ ກຳລັງຈະມາເທເນາະ. ອັນນີ້ລົດກຳລັງເທດິນລົງ ເຄື່ອງໂມ່ດິນ ລົດບັນທຸກຂະໜາດ 105 ຕັນເນາະ. ອັນນີ້ກໍເປັນສາຍພານລຳລຽງດິນເນາະ ທີ່ວ່າເຮົາເທດິນລົງຄັດເຊີເນາະ ຈາກທີ່ລົດບັນທຸກທຳການບັນທຸກມາກັບເທເຄື່ອງໂມ່ ຫຼັງຈາກນັ້ນກໍສົ່ງມາຍັງສາຍພານຄັດເຊີ ແລ້ວກໍລຳລຽງມາຍັງສາຍພານເນາະ ເພື່ອໄປອີກພື້ນທີ່ທີ່ຖິ້ມດິນເນາະ. ເຊິ່ງໄລຍະຫ່າງຈາກບໍ່ຂອງເຮົາກໍປະມານ 10 ປາຍກວ່າກິໂລເນາະ. ໃນເຫັນສະພາບເນາະ ອັນມັນກໍເປັນດິນເນາະ ທີ່ລຳລຽງຂຸດອອກຈາກບໍ່ຖ່ານຫີນ. ນີ້ກໍກວ້າງເລີຍເນາະ ພຸ້ນໄປບໍ່ໄກໆ ບັງ ທີ່ເຮົາເຫັນ. ໂອເຄ ປະມານນີ້ ຂຶ້ນໄປເທິງນີ້ກໍແມ່ນຍາວສຸດຫູສຸດຕາ. 4 ຊົ່ວໂມງເນາະ ຈະແບ່ງເປັນກະ ກໍຄືກະເຊົ້າ 7 ໂມງເຊົ້າຫາ 7 ໂມງແລງ ກະແລງກໍຄື 7 ໂມງແລງຫາ 7 ໂມງເຊົ້າເນາະ. ທຳງານ 24 ຊົ່ວໂມງເນາະ ລັນປະມານ 2 ວັນເນາະ ຈະທຳການ PM ຢຸດລະບົບເພື່ອທຳການບຳລຸງຮັກສາ ຕວດສອບເຄື່ອງຈັກເນາະ. ນີ້ກໍເຄື່ອງຈັກທຳງານຢູ່ ເພິ່ນວ່າສາຍພານລຳລຽງເນາະ conveyor system ສາຍພານງານດິນ ອັນນີ້ຈະມີຂະໜາດໃຫຍ່ ສ່ວນສາຍພານອີກຂະໜາດໜຶ່ງກໍເປັນສາຍພານງານຖ່ານຫີນເນາະ. ຖ່ານຫີນກໍມີສອງສາຍພານເນາະ ງານດິນເຮົາກໍມີສອງສາຍພານເນາະ ເອີ້ນວ່າສອງຜູ້ຮັບເໝົາ ຜູ້ຮັບເໝົາທີ່ທຳການຂຸດຄົ້ນໃຫ້ກັບບໍລິສັດໄຟຟ້າຫົງສາ ທີ່ເປີດໜ້າດິນກໍເປັນ SQ ເນາະ ເປັນສະຫະກົນກັບບໍລິສັດອິດຕາລຽນໄທຫົງສາເນາະ ເຊິ່ງສາຍພານຈະເປັນສອງເສັ້ນທີ່ເຮົາເຫັນໄປລຳລຽງທາງຈຸດຖິ້ມດິນເນາະ ທາງທິດຕາເວັນຕົກຂອງບໍ່ເມືອງຫົງສາ. ອັນນີ້ເຮົາກໍຂີ່ລົດອອກມາລະ ຂ້າງໆກໍເປັນພື້ນທີ່ຂ້າງໂຮງໄຟຟ້າເນາະ. ອັນນີ້ທີ່ເຮົາເຫັນກໍຄືເປັນສາຍພານລຳລຽງຂີ້ເຖົ່າເນາະ ຫຼັງຈາກມີການເຜົາໄໝ້ຖ່ານຫີນເນາະ ເສດທີ່ເຫຼືອກໍເປັນເສດຂີ້ເຖົ່າເນາະ. ຂີ້ເຖົ່າຈະຖືກລຳລຽງໄປຍັງທີ່ຖິ້ມຂີ້ເຖົ່າເນາະ ກໍປະມານ 5-6 ກິໂລເນາະ ເພື່ອເອົາຂີ້ເຖົ່າໜັກເນາະໄປຖິ້ມ. ຫຼັງຈາກທີ່ເຜົາໄໝ້ຖ່ານຫີນເນາະ ຊາກທີ່ລົງມາຈະເປັນພວກດິນເນາະ ເອີ້ນວ່າຂີ້ເຖົ່າ. ເຮົາຈະໄດ້ຄວາມຮ້ອນຈາກຖ່ານຫີນ ຈະໄປຕົ້ມນ້ຳເນາະ ເພື່ອໝູນກັງຫັນ ເພື່ອກຳເນີດໄຟຟ້ານະ ໄປປັ່ນເຈເນເຣເຕີນະ. ນີ້ເຈົ້າເຫັນກໍເປັນສາຍພານຂີ້ເຖົ່າເນາະ ສອງເສັ້ນເນາະ. ນີ້ກໍເປັນເສົາໄຟເນາະ ເສົາໄຟຂະໜາດກໍຄື 500 ກິໂລວັດນະ ຈຳນວນໜຶ່ງເສົາ ສົ່ງໄປຍັງປະເທດໄທເນາະ ໂດຍຜ່ານຈັງຫວັດນ່ານເນາະ ແລ້ວຢູ່ລາວກໍໄປທີ່ຊາຍແດນລາວ ກໍຢູ່ໃສວະ ຊຽງຮ່ອນເນາະ ກໍເປັນແຂວງໄຊຍະບູລີ. ເສົາທີສອງກໍເປັນເສົາ125 ກິໂລວັດເນາະ. ອັນນີ້ຈະສົ່ງໄປແຂວງຫຼວງພະບາງເນາະ, ອັນນີ້ນຳໃຊ້ໄປພາຍໃນປະເທດເນາະ. ຖ່ານຫີນຫົງສາເນາະ, ອັນນີ້ຈະມີພວກຕົ້ນໄມ້ຫຍັງປະດັບປະດາເນາະ ປູກໄວ້ເພື່ອຄວາມອຸດົມສົມບູນ. ງາມເລີຍແຖວນີ້. ເປັນອາຄານຢ້ຽມຊົມເນາະ, ກ່ອນເຂົ້າໂຮງໄຟຟ້າເນາະ ກໍມີສູນນິທັດສະການເນາະ ໄວ້ຢ້ຽມຊົມ ເປັນແຫຼ່ງສອບຖາມຂໍ້ມູນຂອງໂຮງໄຟຟ້າຫົງສາ ເອີ້ນວ່າອາຄານຫົງຄຳໄຊຍະຄານ. ອັນນີ້ກໍມີປ້ອມຍາມ ລປພ ເນາະ ເພື່ອຕວດຕາ. ອອກໄປນີ້ກໍສຸດແລ້ວ. ນີ້ກໍເປັນບໍລິເວນໜ້າໂຮງໄຟຟ້າເນາະ, ຈຸດທາງເຂົ້າ ຈຸດທຳອິດເນາະ. ຫຼັງຈາກຕໍ່ໄປກໍເປັນພື້ນທີ່ທີ່ຢູ່ຂອງພະນັກງານ ຫຼືວ່າແຄ້ມຄົນພັກຄົນງານທີ່ເຮັດວຽກຢູ່ໃນບໍ່ເໝືອງເນາະ, ຈະຢູ່ໃກ້ໆກັນເນາະ, ບໍ່ຫ່າງກັນຫຼາຍ. ຂຶ້ນຈາກບໍ່ ຫຼືວ່າຈາກໂຮງໄຟຟ້າມາ ເປັນທີ່ພັກຂອງພະນັກງານ ບໍ່ວ່າຈະເປັນຄົນລາວ ຫຼືວ່າຄົນໄທເນາະ ທີ່ເຮັດວຽກຢູ່ນີ້. ຫຼັງຈາກອອກຈາກໜ້າໂຮງໄຟຟ້າອອກມາສັກແປັບໜຶ່ງເນາະ, ອັນນີ້ກໍເປັນທີ່ພັກຄົນງານຂອງລະດັບ Senior Officer ຂຶ້ນໄປເນາະ, ຈະມາພັກທີ່ນີ້. ບໍ່ວ່າຈະເປັນທັງຄົນລາວຄົນໄທເນາະ ຂອງບໍລິສັດໄຟຟ້າຫົງສາ ກໍຢູ່ເທິງດອຍເນາະ. ໂອ້ ວິວງາມ. ເຂົ້າມາສູ່ເຂດຫ້ອງການໃຫຍ່ເນາະ ບ້ານໂພນຈັນ. ຊ່ວງນີ້ກໍເປັນລະດູປູກນາ ປູກເຂົ້າ ປູກຮຽບຮ້ອຍແລ້ວ. ວິວກໍຄ່ອນຂ້າງງາມເນາະ ລະດູຝົນ. ຈະມາເຖິງຫ້ອງການໃຫຍ່ແລ້ວ. ບ້ານໂພນຈັນ ຖ່າຍຄ່າວໆປະມານນີ້.